ສະບາຍດີ ແລະ ກໍສະຫວັດດີພີ່ນ້ອງ ສະບາຍດີທຸກຄົນຕອນທີ່ເທ່ຽງໆນະພີ່ນ້ອງເອີຍ. ມື້ນີ້ກໍເດີນທາງຂຶ້ນປ່າເດີພີ່ນ້ອງ ຫຼັງຈາກທີ່ລົງມາໄດ້ສອງສາມຄືນນະພີ່ນ້ອງ ມີທີ່ຂຶ້ນນະ ພໍດີຄາເວະແດ່ຈັກໜ້ອຍ ວ່າຊິພາເດີນທາງຂຶ້ນແຕ່ມື້ວານນີ້ລະ ແຕ່ທີມງານເຮົາກໍບໍ່ພ້ອມໝົດເລີຍພີ່ນ້ອງເອີຍ ອຸປະກອນບໍ່ຄ່ອຍພ້ອມ ແລ້ວກໍຄາເວະແດ່ ເລີຍ ເອົ້າ ສະຫຼຸບດຽວມື້ນີ້ຈະຂຶ້ນໃໝ່ວ່າ ມື້ນີ້ເດີນທາງຂຶ້ນຫຼາຍຄົນແລ້ວມື້ນີ້ນະພີ່ນ້ອງ ມີສາວນິມ ແລ້ວກໍ ບໍ່ຮອຍ ສາວສາ ບໍ່ສອນ ແລ້ວກໍຄອຍເດີນທາງຂຶ້ນ ເພິ່ນຂຶ້ນກ່ອນລະ ຂຶ້ນເມື່ອກີ້ນີ້ ໄປ. ໄປ ໄປ ໄປ. ວັນນີ້ກໍຖືວ່າເດີນທາງມາຮອດເນາະ ພາເດີນທາງມານອນຢູ່ຫ້ວຍຕິວແລ້ວພີ່ນ້ອງເອີຍ ມີໝໍຄຳສອນກັບພານທອງໃໝ່ ເພິ່ນພາດຽວຢູ່ເຄິນໆນີ້ລະ ເພາະວ່າຍາມນີ້ພາດຽວຢູ່ໃກ້ແຫຼ່ງນ້ຳເດີພີ່ນ້ອງເອີຍ ເພາະວ່ານ້ຳແຫ້ງແລ້ວຍາມນະ ນ້ຳກິນນ້ຳໃຊ້ກໍບໍ່ໄດ້ເປັນຕາຢູ່ ກໍກິນໄປເລີຍ ເພາະວ່າຢ່າງໜຶ່ງກໍຄືມັນໃບໄມ້ຕົກເສຍແລ້ວມັນນ້ຳເສຍນ້ຳເນົ່ານະພີ່ນ້ອງ. ໄປເດີນທາງໄປນອນ ຈອດລົດໄວ້ຢູ່ພີ້ລະ ບ່ອນກໍຄືພານທອງໃໝ່ເພິ່ນເລີຍເພິ່ນນອນ ຈະຄ່ອຍຍ້າຍໄປຢູ່ແຄມນ້ຳ. ໂອ້ໂຫ ຮ້ອນຄັກຮ້ອນແນ່ແທ້. ມາ ວັນນີ້ມາຮອດແລ້ວພີ່ນ້ອງເອີຍ ພີ້ ມານອນຢູ່ພີ້ລະ ຫ້ວຍຕິວ. ບ່ອນນີ້ມັນເປັນ ມັນສູງນະພີ່ນ້ອງ ອັນນີ້ມັນສູງນະພີ່ນ້ອງ ອັນນີ້ເຂດເທິງນີ້ມັນຊິສູງ ແລ້ວທາງລຸ່ມນີ້ມັນເປັນຖ້ຳ ນ້ຳແຕະບໍ່ທຸກຄົນນີ້ ນ້ຳແຕະບໍ່ແທ້ນີ້. ວັນນີ້ເຮົາຊິພາເດີນມານອນຢູ່ພີ້ລະ ນ້ຳບ່ອນນີ້ມັນເປັນນ້ຳແຕະບໍ່ເລີຍທຸກຄົນ. ເຄີຍສະເທື່ອໜຶ່ງແລ້ວ ໂອ້ ເຫັນປາຫຼາຍປີກາຍນີ້ນະ ພາເດີນສະພັດນ້ຳເຕັມຄືເກົ່າ. ພາເດີນມານອນຢູ່ພີ້ລະ ພານທອງໃໝ່ ໝໍຄຳສອນເພິ່ນກໍວ່າດຽວມາຕັກເອົາຢູ່ພີ້ລະນ້ຳກະ ທຸກຄົນ ນ້ຳກິນ ພາດຽວໄປຫາເລາະແລ່ນກ່ອນທຸກຄົນ ເລາະຫາຢູ່ຫາກິນຕອນທີ່ທ່ຽງໆ ຢູ່ທ່ຽງນະ ຕອນນີ້ກໍບ່າຍ 2 ເຄິ່ງໆລະ. ດຽວພາມາໄປຫາເລາະກ່ອນ ຊ່ວງນີ້ແລ່ນລົງຫຼາຍເລີຍທຸກຄົນເອີຍ ໂອ້ຍ ເພາະມັນຫາຢູ່ຫາກິນນະ ເພາະມັນຄວັດກິນແມງໄມ້ ຄວັດກິນພີເລີນະພີ່ນະ ເຕັມໆຢູ່. ໄປຫາລັດເຊົາມື້ ເຄີຍຢູ່ມື້ນະ ເຮົາມາຮອບກ່ອນນີ້ນະ ດຽວເຮົາໄປຫາເບິ່ງອີກຮອບນີ້ ທີ່ພໍມັນທຸກຄົນນະ. ຮອບກ່ອນນີ້ພໍກໍບໍ່ທັນ ມັນບໍ່ຈັກຈຸດ ມັນວ່າມັນຂຶ້ນຕົ້ນໄມ້ຕົ້ນເລີນະພີ່ນ້ອງ ຖ້າມີໝາ ຄັນນີ້ໝາເຮົາໄລ່ເລີຍບໍ່ມີ. ເມື່ອຍແລ້ວພີ່ນ້ອງ ລົງມາແຕ່ລະໂຕ ໄປ ມັນຂຶ້ນຢູ່ເລີຍນີ້ ມາຫາແລ່ນພີ່ນ້ອງເອີຍ ມາຫາແລ່ນ ນອນເຝົ້າເຈົ້າຂອງ ເຈົ້າຂອງຢືນ ມາແຕ່ເຊາະທຸກຄົນເອີຍ ມາບໍ່ຮອຍນີ້ເຊາະ ສອດໆ ສອດໆຢູ່ ໂອ້ ແລ່ນເຮົາແລ່ນເນາະຢູ່ ເບິ່ງໝາເຂົາດູ ລອດຕະກີ້ລອດບໍ່? ຊົງນີ້ນາລອດ. ໄກ່ປ່າພີ່ນ້ອງ ໄກ່ປ່າ ຈັກມັນໂຕໄປເລີຍ. ນີ້ມາທ່ານາເຂົາທຸກຄົນເອີຍ. ແຕ່ບໍ່ຮອດມັນໄປທາງເລີນະ ບໍ່ພັດ ເມື່ອກີ້ນີ້ເຂົາໄປຈອບໄກ່ ເຂົາໄປພໍນະ ໄກ່ສອງເທື່ອທຸກຄົນເອີຍ. ຫ່າງຈາກບໍ່ພັດກໍປະມານວາໜຶ່ງທຸກຄົນ ປະມານ 2 ແມັດ ແຕ່ມັນເປັນປ່າສະພັນ ມັນເປັນ ວ່າເດີທຸກຄົນ ມັນເປັນໄມ້ຫັກຫັ້ນນະ ໄມ້ຫັກ ແລ້ວທາງໜ້າເປັນປ່າສະພັນເລີຍ ໄມ້ຫັກປ່າສະພັນ. ໄກ່ຢູ່ໃນຫັ້ນມັນບໍ່ເຫັນຂ້ອຍທຸກຄົນເອີຍ. ບໍ່ພັດມື້ໃດສ່ອງເບິ່ງລະ ໄດ້ຍິນສຽງກະຕາກະຕາຢູ່ ແຕ່ແບບໄກ່ນະ ມັນຈະເປັນໄກ່ແມ່ທຸກຄົນເອີຍ ໄກ່ແມ່ລູກອ່ອນ. ສຽງລູກມັນຢູ່ພຸ້ນ ມັນກະຕາຫາລູກມັນ. ໄກ່ຢູ່ຫັ້ນນະມີສາມແມ່. ບໍ່ພັດສ່ອງເບິ່ງ ມື້ໃດສ່ອງນະທຸກຄົນເອີຍ ກະຕາກະຕາຢູ່ບ່ອນເກົ່າ ຊັດໄປຊັດມາຢູ່ ບໍ່ເຫັນມັນ ແຕ່ພັດບິນໄປຊ້ຳ. ໂອ້ ເສຍດາຍແຮງ ຈອບຢູ່ຫັ້ນປະມານ 20 ນາທີ ໄກ່. ອີຕຸກີກໍນອນຢູ່ທຸກຄົນເອີຍ ເມື່ອຍບໍ່ເລີຍ. ຕະກີ້ນີ້ຖ້າອີຕຸກີມັນບີເຮົາໄປນະທຸກຄົນເອີຍ ໄກ່ທີ່ວ່າພາຈອບນະ ມີໂອກາດໄດ້. ເສຍດາຍ. ດຽວໄປນຳເບິ່ງບໍ່ຫອຍກ່ອນ ຈັກເພິ່ນໄປທາງເລີລະ. ບັດນີ້ມາຮອດບ່ອນແລ້ວທຸກຄົນເອີຍ ມາຮອດແລ້ວກະຍັງບໍ່ເຫັນທີມງານເທົ່າໃດ ໜ້າຈະໄປຫາປາທຸກຄົນ ໜ້າຈະໄປສາປາ ໄປສາປາກໍໄປໄລ່ໝໍ້ທຸກຄົນ. ຍຸງຫຼາຍອີ່ຫຼີນະ. ດຽວພາຊິມາຕັ້ງໄຟໜຶ້ງເຂົ້າຖ້າທີມງານກ່ອນ. ບໍ່ຮອຍຍັງທັນໄດ້ເຫັນຢູ່ ໄປທາງເລີລະ ນາກໍບໍ່ຮອຍໄປທາງເວີທາງມັນເລີຍ. ຖ້າວ່າຢູ່ມາກໍໄປຕໍ່ລະ ໝານ້ອຍມີພວກຢູ່ນຳ ໄປ ຖ້າເອົາໝາໄປໄລ່ແລ່ນນະ ໂອເຄຢູ່ທຸກຄົນເອີຍ. ຖ້າໄປຈອບໄກ່ ໄປຈອບນົກເພື່ອນະ ມັນເປັນຕາເອົາໄປມານະ. ຫາທີມງານກ່ອນ ພໍດີທີມງານມາເນາະ ຫາຢູ່ຫາກິນມາ ພໍດີເຂົ້າສຸກກະ ມັນຈັ່ງສະດວກສະບາຍເດ້. ໂອ້ຍ ຈັບທີ່ເນາະ ຈັບທີ່ຢູ່ແລ້ວ ໜຶ້ງເຂົ້າໜຶ້ງນ້ຳຖ້າທີມງານ ເພາະວ່າມັນພັດມາກ່ອນ. ໂອ້ໂຫ ສະໜິມມາເຂົ້າຫຼາຍແທ້ ກິນເບິດບໍ່? ຢ່າໄດ້ໂຫດເຂົ້າຄວ່ຳນັ້ນນະ. ເປັນລະຕຸກີ້ ຮະ ເມື່ອຍບໍ່? ຫຶ ເມື່ອຍບໍ່? ເມື່ອຍບໍ່? ມາ ຂໍມືແດ່ ມືມາ ມືມາ. ມັນເຈັບປາກຈັກໜ້ອຍ ໝາ ເຂົາເຈົ້າວ່າໝາມັນຍັງນ້ອຍຢູ່ ມັນຍັງທັນໄດ້ຈັກກິນ. ໝາອີຕຸກີນີ້ປະມານເປັນລູກຂອງໝາດອນນະທຸກຄົນເອີຍ ໝາດອນ ໝາຜ່ານສະໝຸນໄພນະ. ໄດ້ລູກຫວ່າງນີ້ນະ ຫວ່າງກ່ອນເຂົ້າດາວເຄິ່ງເດືອນພີ່ນ້ອງ ເອົາມາກ່ອນເຂົ້າດາວປະມານ ຕອນນີ້ກໍເດືອນ ຕອນນີ້ເດືອນ 5 ເດືອນ 6 ແລ້ວ ເດືອນ 5 ເດືອນ 6 ກໍປະມານ 5 ເດືອນພີ່ນ້ອງ 4 ເດືອນປາຍ 5 ເດືອນ ໝານີ້ນະ. ເຂົາເຈົ້າວ່າມັນທັນໄດ້ໃຫຍ່ພໍ ປະມານ 7-8 ເດືອນພຸ້ນ ໝາມັນຈັ່ງໃຫຍ່ເຕັມທີ່. ມັນນ້ອຍສ່ຳນີ້ນະ ມັນຍັງບໍ່ທັນຈັກກິນນະພີ່ນ້ອງ ມັນທັນໄດ້ໃຫຍ່ເຕັມທີ່. ດຽວເຮົາຊິໜຶ້ງເຂົ້າຖ້າທີມງານ ຍັງທັນໄດ້ເຫັນເພິ່ນມາຢູ່ບັດນີ້ກະ. ໂອ້ ສະໜິມໜຶ້ງເຂົ້າຫຼາຍ ເພິ່ນມາເຂົ້າຫຼາຍແທ້. ໂອ້ ຈົນຈະເຕັມໂຫດທຸກຄົນເອີຍ. ຄັນມາສ່ຳນີ້ນີ້ກິນປະມານສອງຄາບມັນຍັງບໍ່ໝົດເລີຍ. ທຸກຄົນ ມາ ສຸກແລ້ວ ເອົາ ປາບັກຫຼາຍໆເນາະ. ໂອ້ໂຫ ກິນຮອດມື້ອື່ນກໍບໍ່ໝົດ. ໂອ້ ເລີຍນະ. ບໍ່ຫ້ອຍມັນລົງປ່ານະ. ລົງປ່າຊິມາດຳອີກລະ. ໂຍະ ຈັກໂມງ? ມາເດີ ບໍ່ຫ້ອຍເອີຍ. ລົງປ່າແລ້ວ ບໍ່ຫ້ອຍ. ເຂົ້າເຮົາກະເຖົ້າຊ່ວຍແນວນີ້ໂລດໄດ໋ທຸກຄົນ. ໂອ້ຍ ຄັນໜຶ້ງກິນຢູ່ເຮືອນກະໄດ້ສອງຄາບພີ່ນ້ອງ. ໂອ້ຍ ກາຍສອງຄາບ ເປັນສາມຄາບບໍ່ໄດ້ຈັກ. ເພິ່ນມາຫຼາຍກະດອນ ເພື່ອນເນາະ ພໍດີ ມາໂກງມື້ອື່ນ ໂກງມື້ອື່ນ ມື້ອື່ນຍັງບໍ່ໄດ້ມາ ອຸ່ນເຂົ້າເຢັນນະ. ຂະໜາດທຸກຄົນເລີຍ. ທຸກຄົນເອີຍ ຕອນນີ້ກະພາດຽວຍັງຖ້າບໍ່ຫ້ອຍຢູ່ ດຽວເຮົາຕົ້ມນ້ຳກິນຖ້າ. ຕອນນີ້ກະປະມານ 8 ໂມງລະ ບໍ່ຫ້ອຍຍັງບໍ່ມາຢູ່ທຸກຄົນເອີຍ. ໂອ້ ໄປເກັ່ງນີ້ໄດ້ ພານຫ້ອຍມັນໄດ້. ເຮັດໄປກິນເອົາຊາມື້ນີ້. ບໍ່ ບໍ່ຫ້ອຍ. ໂອ້ຍ ໃນເລີໄດ້ພານ ມັນເປັນ ເລີໄດ້ພານ ບໍ່ ພານຫ້ອຍ. ເຮົາຢ່າໄປນຳມາໄດ້ໄດ໋ ໄປເລີ ຢ່າໄປນຳມາໄດ້ໄດ໋. ປາດ ຂໍຢ່າຈະຟາດຖິ້ມ ກະຢ້ານບໍ່ມີອັນຍິງ. ໄປເລີ ຈັກເສືອແມວຈັກເຫັນ ຂ້ອຍເຫັນແບບອັນນັ້ນນະ ຂ້ອຍກະແນ່ຄັກເລີຍ ເສືອແມວ ບຸ້ມ ແລ້ວກະ ແມວປ່າແມ່ນບໍ່? ຂ້ອຍຈຸບໝາ ເຈົ້າໝາເລັງ ເຈົ້າຄົບດຽວກັບໝານະ ໝານະແງງ ແລ້ວກະຖອຍຈາກໂລດໝານະກະ. ໄປຮອດຊິເລີ ເຈົ້າແມ່ນຫຼົງປ່າບໍ່? ໂອ້ ມັນລະປ່ານີ້. ເອີ ເລາະຫ້ວຍໄປເລີຍພຸ້ນບໍ່? ຂ້ອຍເວົ້າບໍ່ຫ້ອຍຫຼົງປ່າແລ້ວ ໄປນຳໄປນາວ່າ. ເລາະຫ້ວຍເລີຍໄດ໋. ເອີ ເບິ່ງເຂັມທິດເອົາ. ລືມໄປວ່າບໍ່ຫ້ອຍແຕ່ເກົ່າເຄີຍມາຢູ່. ເອີ ສະຫຼຸບມີມານເພິ່ນທຸກຄົນເອີຍ ໄປວິດປາຊິວອີກແລ້ວ. ໂອ້ຍ ພີ່ນ້ອງ ກະຊ່າງເວົ້າ. ໂອ້ ຊິເຫຼືອປານະຈັກໂຕ ໄດ້ຢູ່ວ່າພຸ້ນສອງໂຕນີ້ ໄດ້ຢູ່ແລ້ວພຸ້ນລະໂຕ. ໂອ້ຍ ຖ້ານັບເຊີນຄົນລະໂຕກະບໍ່ໄດ້ດອກພີ່ນ້ອງເອີຍ ພໍດີ ພໍດີຈຳນຳໂນມັນ. ໂອ້ຍ ມີມານ ມີມານນະພີ່ນ້ອງເອີຍ ມາຫາຢູ່ຫາກິນກະ. ກິນມາເລີຍຄ່ະ ນີ້ທຸກຄົນ ດຽວມາປຸງໝໍ້ກ່ອນ. ໂອ້ my god ບໍ່ຈະສອນໄມ້ເຮົາ ແຕ່ວ່າຫູໝໍ້ນີ້ມັນອັນນັ້ນ ໄດ້ ໄດ້ຢູ່ ເອີ ໄດ້ຢູ່ ໄດ້ຢູ່ ເຮົາດີໆເດ້ ແນວກິນມີເທົ່ານັ້ນເດ້. ໂອ້ ມື້ນັ້ນຂ້ອຍຕຳແຈ່ວເກືອເປັນໂງ່ຊິແຊບ ແຊບ ກິນເຂົ້າ ຍຳປາກະປ໋ອງ ຍຳດີບໍ່ໄດ້ກິນໄດ້ເລີຍ. ມາກິນຢູ່ປ່າ ຢູ່ບ້ານບໍ່ກິນ. ຮຽບຮ້ອຍ ລອດໄປອີກມື້ ກັບມື້ທີ່ວິມານ. ມາ ມາທຸກຄົນ ຈອມເດເດີ. ໂອ້ ເນາະ ໃສ່ມາຫຼາຍແລ່ນກໍບໍ່ໄດ້ແລ່ນ ຕົກແລ່ນຊະລົງຈຸດິນ. ລົງບໍ່? ລົງ ແຕ່ລົງບໍ່ໄດ້ ເອົາໄປ ຍຳປາກະປ໋ອງທຸກຄົນເລີຍ. ເຫັນບໍ່ມັນພັດ ບໍ່ມັນພັດ. ເຮົາຄືລຳບາກທີ່ສຸດ. ໄປຫັ້ນນະ ບໍ່ໄດ້ຍິງເນາະ ເຫັນມາກເອີ ກໍບໍ່ມີ ກະຊິໄດ້ໃກ້ນະ ກະບໍ່ໃກ້ເລີຍ ນ້ອຍມາຊິນຳ. ມາລະ ກິນເຂົ້າແລ້ວເຊາະ. ແມ່ນລະເນາະ ອ່ອນເຄີຍເຈົ້ານີ້ ໂອ້ ປອກໆ ໄກ່ກະຕາລະມັນມາແລ້ວເນາະ. ໄກ່ເຂົາຈະຫາຍເຂົາລີລາຍບໍ່ ຈຳໄດ້ທຳມານີ້ໄປປືນຈຸໄດ້ແລ້ວ ອັນ ມັນບັງຫົກຊື່ ເຫັນໂຕມັນ ເຫັນໂຕມັນ ຈະຍິງພາດໄປ. ແລ້ວປືນໄປ ມີປືນເລີຍ ຍັກໆ ຍັກໆ ໄປ. ເອີ ຢ່າເວົ້າແນວນັ້ນນະ ເຮົາບໍ່ເຈີ. ຄລິບກໍມີ. ໝູ່ເຈົ້າກໍຈຳເທື່ອລະ ໄປລົງຕັງແລ້ວເດ້ ເນັບໃສ່ແອວນີ້ ຟອງເຫັນປືນແນ່. ຄັນໄປສອນຢູ່ດີຈີ້ເຈົ້າແມວນະ. ຂອງຂ້ອຍກໍມີພາດນະ. ພາດຢູ່. ໄປເລີຍບໍ່ຫອຍ ມີໃຈແນວໃດ? 3000 3000 ນີ້ມີຜູ້ໃດປິດປະລິວຍັງບໍ່ມີນີ້. ມາເລີຍ ຕະເວັນມາ ພາໄດ້ເລາະທົ່ວທີບໝົດ ປິດປະລິວກໍບໍ່ໄດ້. ໄກ່ເສີຍ ໂອ້ ນົກກະແຊວເສີຍຕິ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ທີມງານກໍພາດຽວຈັດເຄື່ອງທີ່ຢູ່ທີ່ພັກທີ່ນອນເນາະ. ໄປ ມື້ນີ້ກໍຂໍຕົວນອນກ່ອນພີ່ນ້ອງເອີຍ ຂ້ອຍກໍນອນເປຄືເກົ່າ ເຮັດນອນເປໃຫ້ມັນເລິງຊີ້ທຸກຄົນເອີຍ ເພາະວ່າຖ້າເປັນຍາມຝົນນີ້ ໂອ້ ມັນຍາກ ຍາກຫຼາຍສິ່ງຫຼາຍຢ່າງນະ. ຄລິບນີ້ກໍຝາກໄວ້ສ່ຳນີ້ກ່ອນພີ່ນ້ອງເອີຍ ພົບພໍ້ໄດ້ໃໝ່ ຂໍຕົວພັກຜ່ອນກ່ອນທຸກຄົນ ສະບາຍດີ.